ໂອ້ ມີສາມເຄື່ອງ. ໂອ້ ບໍ່ມີໂປບໍ່ເນາະນີ້? ຊື້ສອງແຖມໜຶ່ງເນາະ. ຕົວນີ້ບໍ່ແມ່ນ. ຊື້ສອງແຖມໜຶ່ງ. ດັງດີເດ້ລຸ້ນນີ້ເນາະ ເຂົາເຈົ້ານິຍົມໃຊ້ຫຼາຍ ແບບມັນພົກພາງ່າຍ. ເທົ່າໃດຊະອັນຕູ້ນີ້ນະ? 2 ລ້ານບໍ່? ແມ່ນ 2 ລ້ານ 8. ອັນນີ້ສະເພາະຂອງຜູ້ເຖົ້າເນາະ ຄັນຊິເວົ້າກໍແບບໂທ ໃຊ້ເບີໂທນີ້ພີ່ນ້ອງ ແຕ່ວ່າຫຼິ້ນເຟສຫຼິ້ນລາຍນີ້ຫຼິ້ນບໍ່ໄດ້ຕົວນີ້ເນາະ ຈະເປັນລຸ້ນເກົ່າ ປະມານ ໂອ້ຍ ມັນຊິຫຼັງຢູ່ບໍ່ນີ້? ບໍ່ ມັນຊິປາຕີ້ໄດ້ຢູ່ບໍ່? ເຄາະຄືປານໝາກໝູແທ້ພີ່ນ້ອງ. ໂອ້ ກະຈົກລົດແຕກນີ້ຊວຍອີກແລ້ວນີ້ ແມ່ນຖືກເດ້ນີ້ເນາະ. ໂອ້ ເອົາ ຖືວ່າຜ່ານໄປຜ່ານມາ ຜ່ານມາຜ່ານໄປເນາະ. ອັນນີ້ກໍຫຼາຍຜູ້ຫຼາຍຄົນທີ່ກຳລັງຊອກຫາໂທລະສັບເດີພີ່ນ້ອງເດີເນາະ. ໃນລາຄາເນາະ ດຽວລຸ້ນຖາມເບິ່ງນຳກັນ. ມີງົບຢູ່ 2 ລ້ານນ້ອຍໆເນາະ. ດຽວຊິໃຫ້ທາງເຊວເຮົາແນະນຳ ຢູ່ຮ້ານກະຢູ່ບ້ານດົງເຮົານີ້ແຫຼະພີ່ນ້ອງເນາະ. ຮ້ານນີ້ກະເຮົາ ກ່ອນໜ້າເຮົາກະເຄີຍມາຊື້ ແລ້ວກະຖ່າຍທຳໃຫ້ພີ່ນ້ອງເບິ່ງນຳກັນຢູ່ ຕັ້ງແຕ່ຊື້ໃຫ້ທາງອັນນ້ອງມາຍເນາະ ມີເຄື່ອງໜຶ່ງກ່ອນໜ້າແລ້ວພີ່ນ້ອງເນາະ. ມື້ນີ້ກະທາງໜຸ່ມໂສດເຮົາໜຶ່ງເຄື່ອງ ໂທລະສັບໜຶ່ງເຄື່ອງເນາະ. 2 ລ້ານແມ່ນບໍ່? ໂດຍໆ ເອົາ ດຽວຈັ່ງວ່າກັນ ເອົາ ຈັ່ງມາພີ້ກ່ອນກໍໄດ້. ເອົາ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເປີດພາບມາມື້ນີ້ກະ ຄັນຊິວ່າເຊວກະບໍ່ແມ່ນໄດ໋ພີ່ນ້ອງ ເຮົາມາເປັນລູກຄ້າ. ດຽວຊິໃຫ້ນ້ອງເພິ່ນແນະນຳວ່າມີລຸ້ນຫຍັງແດ່ ຊຳຊຸງບໍ່ ຫຼືວ່ານີ້ແຫຼະພີ່ນ້ອງ ເບິ່ງຕາມງົບຫັ້ນແຫຼະເນາະ. ເອົາ ອັນນີ້ກະທາງພີ່ໃຈດີເນາະ ທີ່ເປັນຄົນດຽວກັນກັບທີ່ໃຫ້ທາງບໍ່ຊຽງນີ້ມາແຈ້ງຍອດສົມທົບທີ່ຊື້ລົດຈັກໃຫ້ທາງອາເຈືອງເນາະ ທີ່ວ່າມີຢູ່ 4 ລ້ານກີບນະພີ່ນ້ອງເນາະ. ມື້ນີ້ທາງເອື້ອຍເພິ່ນກະມຸມມອງມາອີກເຄສໜຶ່ງເນາະ. ອັນນີ້ກະຊິໃຫ້ທາງໜຸ່ມໂສດເຮົາອີກເຄື່ອງເນາະ. ເອົາ ດຽວຖາມເບິ່ງນຳກັນ. ໂອ້ຍ ຄືມືດແທ້ນີ້ບໍ່? ໄຟບໍ່ຕິດ. ໄຟຕົກບໍ່? ຢູ່ບ້ານກໍໄຟຕົກເລີຍມື້ເຊົ້ານີ້ກະ. ເອົາ ພີ່ນ້ອງ ເພື່ອເປັນການເສຍເວລາ ດຽວມາຖາມທາງເຊວເຮົາ ດຽວລຸ້ນເບິ່ງນຳກັນເລີຍ ເພື່ອພີ່ນ້ອງຜ່ານໄປຜ່ານມາກໍມາຊື້ເນາະ. ອັນນີ້ໄອໂຟນບໍ່ລະນີ້ນະ? ລຸ້ນຫຍັງນີ້ນະ? ອ່ະ ຈັບກໍໄດ້. ຕົວນີ້ບໍ່? ໂດຍ. ອິນຟິນິກ. ຮະ? ອິນຟິນິກ. ອັນນີ້ໄມໃຫ້ອ້າຍນະ. ໂອ້ ໄມກໍໄມຈິ້ວໄດ໋. ມັນຕິດບ່ອນນີ້ບໍ່? ຕິດບ່ອນເຊືອກກໍໄດ້ບໍ່? ໂອ້ ຂໍໂທດ. ຈິ້ວ ຫຽບມືແດ່ຈັກໜ່ອຍ. ນີ້ຈະຂໍເສື້ອເຈົ້າຫັ້ນແຫຼະ. ເອົາໄປນັ່ງຈັບເອົາກໍໄດ້ດອກ. ລຸ້ນນີ້ບໍ່? ລຸ້ນນີ້ລຸ້ນຫຍັງເກາະ? ອິນຟິນິກ. ອິນຟິນິກ. ໂດຍ. ຕົວນີ້ຄົນນິຍົມໃຊ້ຢູ່ບໍ່? ແມ່ນ ຂາຍດີຕົວນີ້. ຂາຍດີ. ແມ່ນ. ໂອ້ ໃຊ່ບໍ່? ໂອ້ ກ້ອງຕາໃຫຍ່ແທ້. ຕາໂຕແທ້ເນາະ ຄັນວ່າຄົນກະ ອໍ ແຕ່ວ່າຢາກເວົ້າໜ້ອຍໜຶ່ງເນາະ. ໃຊ້ອັນ ລາຄາມັນແນວໃດຊະນ້ອງ? ຕົວນີ້ບໍ່? ເຈົ້າບໍ່ມີລາຄາຕິດບໍ່? ບໍ່ມີ. 3 ລ້ານປາຍບໍ່ຈັກ. ໂອ້ 3 ລ້ານປາຍເລີຍເດີ. ແມ່ນບໍ່? ແມ່ນ. ບໍ່ໄດ້ມີລາຄາບໍ່? ບໍ່ມີ ມີແຕ່ຄວາມຈຳມັນ 260. ອໍ ຄວາມຈຳຫຼາຍນີ້ແມ່ນແລ້ວເນາະ. ແມ່ນ. ເບິ່ງທາງຫຼັງເຈົ້າຢູ່ໃສບັດນີ້ ມີຕົວນີ້ໄດ້ສະລະ ລຸ້ນທາງອັນນີ້ນະ. ເຈົ້າໄປທາງນັ້ນກໍໄດ້. ຕົວນີ້ຫວາ? ຕົວໃດ? ລຸ້ນນີ້ແຫຼະ ອັນນີ້ເປັນລຸ້ນນີ້. ຕົວນີ້ຈັກຊື່ແນວໃດແລ້ວ ລືມແລ້ວ. ມືໜຶ່ງບໍ່ນີ້ນະ? ແມ່ນ. ລາຄາໄດ້ເທົ່າໃດ? ຕົວນີ້ ເຕ້ຍນະ. ໃສ່ລາຄາ ເອົ້າ ທີ່ບ່າວລາວມາຊື້ມາມື້ນັ້ນ ອັນມາຊື້ນະ ມາຊື້ນຳເຈົ້ານີ້ບໍ່? ແມ່ນ. ອັນລຸ້ນໃດນະລະ? ລຸ້ນນີ້. ໃຊ່ ທີ່ວ່າລາວມາຊື້ມື້ນັ້ນນະ. ນີ້ລຸ້ນນີ້ ຢູ່ພຸ້ນບໍ່? ແມ່ນ. ໂອ້ ໃຊ່ເກາະ ນີ້ແບບນີ້. ອໍ ໂອ້ ຢ້ານແຕ່ຕາມັນແລ້ວເນາະ ໃຫຍ່ເນາະ ໂພດ ໂຄໂລຢູ່ນີ້ ໃຫຍ່ດີນີ້ ກ້ອງມັນຊິແຈ້ງຄັກແທ້ນີ້ເນາະ. ຊື່ແນວໃດເກາະນີ້ນະ? ຊື່ຍີ່ຫໍ້ນີ້ ຕົວນີ້ບໍ່? ເບລີໜ້າຢູ່ ແຕ່ວ່າຄົນກໍນິຍົມຢູ່ແມ່ນບໍ່? ແມ່ນ ຕົວນີ້ຍັງສາມໜ່ວຍ ໝົດເຂົາເອົາແລ້ວ ສາມໜ່ວຍ. ຮະ? Redmi. Redmi ຫວາ? ລຳມີ Redmi ບໍ່ ນຶກວ່າລຳມີນະ ເຫັນແຕ່ເຫຼັ້ນໄພ້ເທົ່ານັ້ນໄດ໋ນີ້. ອັນລາຄາເທົ່າໃດເກາະ? ຕົວນີ້ 2 ລ້ານ. 2 ລ້ານພໍດີບໍ່? ແມ່ນ. ອັນ ແຕ່ວ່າຄວາມຊ່ຳມັນໄດ້ໃຊ່ນ້ອງນີ້ນະ ເທົ່າໃດນະ? ກັບມັນບໍ່ຕົວນີ້ ເທົ່າໃດຄວາມຊ່ຳ? ມີບໍ່ຢູ່ໃນຫັ້ນ? 64 64 ບໍ່? ໄປມາທາງນີ້ ຊຳຊຸງບໍ່? ແມ່ນ. ມາຂໍເບິ່ງຊຳຊຸງກ່ອນຊະ. ໄປໄໝ? ຊຳຊຸງ ເບິ່ງຊຳຊຸງກ່ອນນະ. ໄມ້ຕາປຸກໆ ໄມ້ຕຶງຕະກອ ຊຳຊຸງ ງົບປະມານອັນນີ້ແຫຼະ ມັນຢາກມີຍີ່ຫໍ້ແດ່ນະພີ່ນ້ອງ. ໃສ ຂໍເບິ່ງນຳແດ່. ມັນຍັງອັນຕູ້ລຳໂພງ. ແມ່ນ. ໃສ ອ່ະ ເບິ່ງໂທລະສັບກ່ອນ. ໂຕສີຟ້າໝົດແລ້ວ ຍັງແຕ່ສີນີ້. ສີຂາວບໍ່? ແມ່ນ. ໂຕນີ້ເດ້ ສາ ໃນກ່ອງນີ້ເດ້. ໂອ້ ຍັງ ໂຕນີ້ 2 ລ້ານ. ເນາະ ໂຕນີ້ກໍ A06 ເທົ່າໃດຄວາມຈຳ? ບໍ່ມີຄວາມຈຳ. ອັນໜ້າສີດຳນີ້ເດ້ຊະເນາະ ເທົ່າໃດລາຄານະ? ໂຕນີ້ ສີດຳນີ້ ອ່ະ ສີດຳນີ້ເດ້ 3 ລ້ານປາຍໂຕນີ້. ໂອ້ ໂຕນີ້ເພີ່ມຂຶ້ນອັນນີ້ເນາະ. ແມ່ນ. ອ່ະ ລາຄາກໍສູງອີກເນາະ. ໂຕນີ້ມີເຄື່ອງດຽວນີ້ບໍ່? ຂໍເທສເບິ່ງອີກເຄື່ອງໜຶ່ງ ໂຕທີ່ວ່າເປີດໄດ້ບໍ່? ມີບໍ່? ມີສາມເຄື່ອງໂຕນີ້. ດຽວເບິ່ງກ້ອງມັນໄດ້. ໂອ້ ມີສາມເຄື່ອງ. ບໍ່ມີໂປບໍ່ເນາະນີ້? ຊື້ສອງແຖມໜຶ່ງເນາະ. ໂຕນີ້ບໍ່ແມ່ນ. ຊື້ສອງແຖມໜຶ່ງ ຄືນກຳໄລໃຫ້ລູກຄ້າ. ຊື້ໂປແຖມໜຶ່ງ ຫຼືແມ່ນຊື້ສອງແຖມໜຶ່ງ. ໂຕນີ້ 2 ລ້ານຖ້ວນພໍດີເນາະ. ບໍ່ຫຼຸດອີກບໍ່? ບໍ່ຫຼຸດອີກບໍ່ນີ້? ຕ້ອງຖາມອ້າຍເບິ່ງນີ້. ເອົາຕາມງົບຫັ້ນແຫຼະພີ່ນ້ອງ ພໍໄດ້ໃຊ້ ພໍໄດ້ຄຸຍວຽກຄຸຍງານເນາະ. ບໍ່ຫຼຸດບໍ່? ລາຄາຖືກແລ້ວບໍ່ຫຼຸດ. ຮະ? ບໍ່ມີໂປບໍ່? ສອງ ຮະ? ເອົາ ມີຕູ້ມີຫຍັງຢູ່ ຄັນລຳໂພງ. ແມ່ນ. ໂອ້ ອັນນີ້ບໍ່ ຕົວແຖມ? ແມ່ນ. ໂອ້ ແຖມຕົວນີ້ຂ້ອຍເອົາສອງສາມໜ່ວຍເລີຍເດ້ຂ້ອຍ. ໂອ້ ເນາະ ອັນນີ້ກໍເປີດເນາະ ອັນນີ້ ດັງລຳໂພງຕົວນີ້ ດັງດີເດ້ລຸ້ນນີ້ເນາະ ເຂົາເຈົ້ານິຍົມໃຊ້ຫຼາຍ ແບບມັນພົກພາງ່າຍ. ເທົ່າໃດຊະ ອັນຕູ້ນີ້ນະ? 2 ລ້ານບໍ່? ແມ່ນ 2 ລ້ານ 8 2 ລ້ານ 8 ແສນ ປະມານ 4,000 ກວ່າບາດເນາະ. ພໍດີພັງຢູ່ນີ້ກໍ ເອົາເຄື່ອງນີ້ແຫຼະພີ່ນ້ອງເອີຍ ເອົາຕາມງົບເນາະ. ນີ້ກໍທຳທີ່ໃຊ້ເດ້ນີ້ກໍ ອ່ະ ດຽວໃຫ້ທາງນ້ອງເພິ່ນໄປເຊັກເອົາຕົວນີ້ແລ້ວລະ. ໂອເຄ ໄປ ດຽວໄປເບິ່ງນຳກັນຢູ່ພຸ້ນລະ. ລອງທົດເບິ່ງແລ້ວພີ່ນ້ອງ ຕັ້ງອີໝົງອີເມວໃຫ້ໄດ້ເນາະ. ແມ່ນ. ໄປ ເອົາລະພີ່ນ້ອງ. ປິດຮ້ານຈັກໂມງເກາະ? 7 ໂມງແລງເນາະ. ໂອ້ໂຫເນາະ ແວ່ນຕາກະມີເບິດທຸກລຸ້ນທຸກຍີ່ຫໍ້ເນາະ. ກໍເຮັດ ມີໝໍ້ມີຫຍັງ ມີຄົບເບິດເລີຍ. ອັນນີ້ເດ້ຫາ ລຸ້ນນີ້ເທົ່າໃດຊະ ອັນນີ້ນະລະ? ອັນນີ້ລຸ້ນໂທເດ້ນີ້ເນາະ. ດຽວຂໍເບິ່ງໃຫ້ກ່ອນຈັກໜ້ອຍກ່ອນ. 300,000. ຫື? 350,000. ໃຊ້ຕົວໃດ 350,000? ຕົວແລກ. ເຄື່ອງໃດ? ໃຊ້ເອົາອອກມາເບິ່ງໄດ້ບໍ່? ຕົວນີ້ກໍ ໃຊ້ 350,000. ເອົາມາເບິ່ງ. ອັນນີ້ລຸ້ນຫຍັງກໍ ໄອໂມບາຍບໍ່? ໂອ້ ຟັງເພງໄດ້ເດ້ນີ້ກໍເນາະ. ໂດຍ. ນີ້ພີ່ນ້ອງ 350,000 ກີບ. ໂດຍ. ໂອ້ ຍັງມີໄມ ຍັງຄິວໆເດ້ນີ້ ສະຕິກເກີຍັງບໍ່ທັນໄດ້ອອກ. ອັນນີ້ສະເພາະຂອງຜູ້ເຖົ້າເນາະ ຄັນຊິເວົ້າກໍແບບໂທ ໃຊ້ເບີໂທນີ້ພີ່ນ້ອງ. ແຕ່ວ່າຫຼິ້ນເຟສຫຼິ້ນລາຍນີ້ຫຼິ້ນບໍ່ໄດ້ຕົວນີ້ເນາະ ຈະເປັນລຸ້ນເກົ່າ ປະມານ ໂອ້ ປະມານ 5 6 7 8 ປີຂຶ້ນຫຼັງຕົວນີ້ນີ້. ຊື້ໄປຝາກຜູ້ເຖົ້າ ພໍໄດ້ກົດໂທ ຕຶດໆໆ ແລ້ວກໍຈັ່ງຊີ້ແຫຼະ ສະໄໝແຕ່ກ່ອນ. ຊຸມື້ນີ້ນີ້ມີແຕ່ຈັ່ງຊີ້ແຫຼະ. ອັນນີ້ກົດເອົາອັນນີ້ນະເນາະ. ເອົາ ລາຄາພໍຟັງຢູ່ເນາະ ພໍດີໃຊ້ 350,000 ກີບ. ຖືວ່າເປັນລຸ້ນເກົ່າແຕ່ກ່ອນ ແຕ່ເຮົາແຕ່ກີ້ບໍ່ຊຽງກໍເຄີຍໃຊ້ຢູ່ອັນນີ້ພີ່ນ້ອງ ແຕ່ວ່າເປັນໂນເກຍ. ຫຼາຍເນາະ ຫຼາຍລຸ້ນເນາະ ມີໝູ່ມີຫຍັງ ມີຄົບເບິດເລີຍອັນນີ້. ນະ ກຳລັງຕັ້ງຢູ່ເນາະ. ນັ້ນນະ ຕັ້ງ ໃຊ້ເບີຕັ້ງເຟສບຸກຕັ້ງຫຍັງເລີຍ. ໂດຍ ໂດຍ ເຟສບຸກນີ້ໂຫຼດແຕ່ແອັບມາຊື່ກໍໄດ້ ດຽວເຂົາເຈົ້າໄປຕິດຕັ້ງເອງກໍໄດ້. ໂດຍ ໂດຍ ໂດຍ. ດຽວຢ້ານວ່າເຂົາເຈົ້າມີລະຫັດສ່ວນໂຕຢູ່ແລ້ວນະ ເຂົາເຈົ້າໄປລົງອິນສະຕາແກຣມເອງເລີຍ. ພະນັກງານນຳຈັກຄົນອັນນີ້ອ້າຍ? ສອງ ອ້າຍ. ສອງຄົນ. ໂດຍ. ເອົ້າ ມື້ນັ້ນຄືເຫັນສາມຄືສີ່ພຸ້ນບໍ່? ຄົນໜຶ່ງເບິ່ງພຸ້ນ ຮ້ານພຸ້ນ. ອໍ ຍ້າຍໄປພຸ້ນລະ. ເອີ ມາກິນເຂົ້າຢູ່ພີ້ ມາເຮັດຢູ່ຮ້ານພຸ້ນ. ອໍ ເຈົ້າມີສອງຮ້ານຊັ້ນບໍ່? ບໍ່ ຢູ່ຮ້ານເຂົ້າ ຮ້ານໝູ່ນະ. ອໍ ຮ້ານໝູ່ຄູ່. ອໍ ຊອຍທາງນັ້ນ ມາເຮັດວຽກພີ້. ກຳລັງຕິດຕັ້ງຢູ່. ດຽວອັນນີ້ກໍໄດ້ ດຽວໂອນກ່ອນ ຈ່າຍຕັງກ່ອນ. ໂທດເດີ ອັນນີ້ແມ່ນຫຍັງຊະນີ້? ພັດລົມ. ພັດລົມ ເປີດໄດ້ນີ້ນະ. ມີແບັດເຕີຣີນຳບໍ່? ແບບພາວເວີແບັງບໍ່ນີ້ນະ? ບໍ່ແມ່ນບໍ່? ຫຼືວ່າພັດລົມຊື່ໆ? ພັດລົມຊື່ໆເນາະ. ອໍ ນຶກວ່າໃຊ້ແບບພາວເວີແບັງນຳນະ. ອ້າຍເນາະ ໃຊ້ລຳໂພງເຮົາຂອງແຖມຢູ່ໃສ? ໂອ້ຍ ມັນຊິຫຼັງຢູ່ບໍ່ນີ້? ບໍ່ ມັນຊິປາຕີ້ໄດ້ຢູ່ບໍ່? ໂອ້ຍ ແບບດຽວກັນກັບມັນອາຈານລາວຊື້ໄປມື້ນັ້ນ ອັນນີ້ພີ່ນ້ອງ ຕົວດຽວກັນ. ແກະເບິ່ງໄດ້ແລ້ວເນາະ ແກະເບິ່ງກ່ອນເຈົ້າຂອງຈັກອັນກ່ອນ. ໂອ້ ຫໍ່ຖົງຢ່າງດີເລີຍນີ້ ມີຕາ ມີຕາກໍມີປາກເນາະ ລຳໂພງກໍ ໂອ້ ເຊິ່ງອອກແບບມາຄັກ. ພ້ອມຈວດບາດນີ້. ໂອ້ ມີຕົວສຽບຫຼາຍຢ່າງຢູ່ນີ້ເນາະ. ສາຍສຽບໃສ່ ເນາະ ມີແຕ່ຕົວນີ້ແມ່ນບໍ່ເນາະ? ບໍ່ໄດ້ມີເພີ່ມອີກບໍ່? ບໍ່ມີ. ຢາກໄດ້ແຕ່ຂອງແຖມໄດ້ອ້າຍນີ້. ມີແຕ່ຕົວນີ້ແຫຼະ. ມີແຕ່ອັນນີ້ເນາະ. ໂອ້ ຍ ເອົາຊະ ນີ້ກໍເອົາແລ້ວພີ່ນ້ອງ 2 ລ້ານກີບ ປະມານເກືອບເທົ່າໃດກໍ ລ້ານໜຶ່ງເນາະ ກໍ 2,000 2,000 ປະມານ 3,000 3,000 ນ້ອຍໆ ພີ່ນ້ອງເນາະ 3,000 ກວ່າບາດນ້ອຍໆ ໂທລະສັບເຄື່ອງ. ບັນຊີຕົວໃດກໍໄດ້ເນາະ. ໂດຍ ໂອນເງິນກ່ອນ ດຽວຊິລືມ. ສ່ວນຫຼາຍນີ້ເອົາເຄື່ອງໄປແລ້ວຢາກຍ່າງໜີເດ້. ລູກຄ້າຮ້ອງນຳຫຼັງພຸ້ນແຫຼະ ຈ່າຍເງິນກ່ອນ. ເປັນຢ່າງນີ້ແຫຼະ ນິໄສບໍ່ຄ່ອຍດີປານໃດເດ້ ກະເປົາໄໝ້ຊ່ວງ. ນະ 2 ລ້ານ ໂອນໄປເລີຍພີ່ນ້ອງ 2 ລ້ານກີບ. ໂທລະສັບເຄື່ອງນີ້ເນາະ ພໍດີ ພໍດີຫຼິ້ນພໍດີໃຊ້ ແຕ່ວ່າເປັນຍີ່ຫໍ້ຂອງຊຳຊຸງ ອັນຍີ່ຫໍ້ຕົວທີ່ວ່າທາງອັນອາຈານມາຊື້ມື້ນັ້ນນັ້ນ ຫຍັງເກາະກິນ ຮະ? 30 A06 A06 ບໍ່ ອັນອີກເຄື່ອງຕົວໜຶ່ງຫັ້ນນະ ລິມມີບໍ່? ອໍ ແຕ່ຄົນລະຍີ່ຫໍ້ພີ່ນ້ອງ. ແຕ່ວ່າຊຽງນະ ຊື້ໂທລະສັບໄປສ່ວນຫຼາຍນີ້ມັກເນັ້ນອັນຊຳຊຸງ ດີກວ່ານະ. ອັນນີ້ກໍປະມານ 3,000 ກວ່າບາດເນາະ ເປັນເງິນໄທ. ເອົາ ໂອນຮຽບຮ້ອຍເນາະພີ່ນ້ອງເນາະ ແລ້ວກໍລໍເບິ່ງນຳກັນ ຈັກເລັກຈັກນ້ອຍກໍແມ່ນລຸ້ນຊົມນຳກັນ ຜູ້ໂຊກດີເນາະ ໜຸ່ມຄົນໂສດ. ໂອ້ຍ ມີແຕ່ຜູ້ດຽວແລ້ວນີ້ພີ່ນ້ອງ ໜຸ່ມຄົນໂສດເນາະ ວ່າຊິບອກຊື່ວ່າຈັກໄດ້ໃດ. ເອົາ ລຸ້ນນຳກັນອີກ ໃຜກໍຢາກໂສດ ຄັນເວົ້າວ່າມີເຄື່ອງຂອງຢາກມອບນີ້ ໃຜກໍໂສດຄືກັນໄດ໋ ຊິວ່າໄດ້ເນາະ. ລູກສາມລູກສີ່ກໍຂໍເປັນໂສດຈັກເຄິ່ງຊົ່ວໂມງກໍເອົານະ ໄດ້ຮັບເຄື່ອງ. ນີ້ຕິດຟິມ. ແມ່ນ. ອໍ ແບບອັນ power bank ນີ້ມີຢູ່ບໍ່ເນາະ? ບໍ່ມີ. ໃຫຍ່ສຸດນີ້ເທົ່າໃດ? ໃຫຍ່ສຸດກໍ 750,000. 750,000. ແລ້ວຕົວນີ້ ອໍ ຢາກໄດ້ຕົວເປັນຫຼ່ຽມເປັນກ່ອງຕົວໜຶ່ງຫັ້ນນະ. ພວກນີ້ບໍ່ຄ່ອຍທົນ ພວກນີ້ບໍ່ຄ່ອຍທົນ. ມາຣີວິວດ່ວນ. ອັນເປັນພີ່ນ້ອງກັນບໍ່ ຄືເປັນໝູ່ກັນຊັ້ນ? ເປັນໝູ່. ເປັນໝູ່ກັນ. ແມ່ນ. ຢູ່ບ້ານໃດນີ້ນະ? ບ້ານຮຶກ ໄອ້ແບບ ບ້ານອື່ນ ຢູ່ບ້ານດົງເຮົານີ້ບໍ່? ບ້ານຮຶກ. ໄປທາງໃດບາດນີ້? ທາງເຂົ້າບ້ານສະໝູນ ບ່ອນປ້າຍຢາງພາລາ. ຊ້າຍມືບໍ່? ອໍ ທາງອັນນ່າ ຄອນກຣີດຫັ້ນບໍ່? ທາງເຂົ້າໂຮງງານຢາງພາລານະ. ບ້ານສະໝູນ ຂຶ້ນໄປແຖວທາງບ້ານຫົວລົວພຸ້ນແຫຼະເນາະ. ໂອ້ ເນາະ ອັນນີ້ກໍຖືຮຽນຮູ້ໄປນຳເດ້ນີ້ກະ. ເຄີຍຮຽນມາກ່ອນແລ້ວບໍ່ນ້ອງ? ບໍ່. ມີແຕ່ມາເຮັດນຳອ້າຍເພິ່ນນີ້ກໍແມ່ນສຶກສາຢູ່ນີ້ເລີຍບໍ່? ແມ່ນ. ຍາກຢູ່ບໍ່? ຍາກ. ກໍມັນຕ້ອງວາງຕົງ ແລ້ວກໍຕ້ອງອັນນີ້ແຫຼະເນາະ. ເບິ່ງຢູ່ຫາ ມັນບໍ່ແມ່ນບ້ຽວວ່າຈັກ ໃສ ເອີ ໄດ້ຢູ່ເນາະ. ຮັບປະກັນເລີຍ. ຮັບປະກັນ ຮັບປະກັນຫຍັງເອົາ? ຮັບປະກັນນີ້ຄືບໍ່ຮ້ອຍບໍ່? ບໍ່ເຄີຍຕິດນະ. ເອີ ຍັງຕິດສອງສາມເທື່ອ. ມັນກໍຕິດສອງສາມເທື່ອນີ້. ແມ່ນ. ອັນອ້າຍລາວໃຫ້ວັນເທົ່າໃດ ຫຼືວ່າເປັນເດືອນບໍ່? ເດືອນ. ເດືອນເທົ່າໃດກໍ? ເດືອນ 2 ລ້ານ. ເດືອນ 2 ລ້ານ. ແມ່ນ. ເຂົ້ານ້ຳນີ້ກິນຢູ່ນຳລາວບໍ່? ແມ່ນ. ມາຢູ່ນີ້ໄດ້ຈັກເດືອນແລ້ວຊະ? ຮອດວັນທີ 2 ແລ້ວໄດ້ເດືອນໜຶ່ງ. ວັນທີ 2 ຊິມານີ້ເດືອນໜຶ່ງ. ແມ່ນ. ເອົ້າ ໃກ້ແລ້ວ ເງິນເດືອນໃກ້ຊິອອກແລ້ວເນາະ. ໂດຍ. ໃກ້ແລ້ວ ໃກ້ແລ້ວ ອີກ ມື້ນີ້ກໍວັນທີ 30 ອື່ນມື້ຮື. ຂ້ອຍຫາກະມາ ອັນຜູ້ນີ້ຫາກະມາຊະ. ອໍ ຫາກະມາບໍ່ເຈົ້າ? ກໍຖືແບບວ່າເຮົາມາເຮັດວຽກຊີ້ ເຮົາກໍຖືຮຽນຮູ້ໄປນຳເນາະ. ດີລະ. ກໍຕໍ່ຕອນເປີດຊິມ ດຽວກໍດັດເປີດ ເປີດເອົານຳໃສ່ ໜຶ່ງ ສອງ ໜຶ່ງ. ນີ້ ອັນນີ້ບໍ່ ໃຊ້ສາຍມັນຢູ່ໃສຊະເນາະ? ຢູ່ບົນກັບນີ້. ເອົາ ເຈົ້າ ເຈົ້າຈັດໃຫ້ເຂົ້າໄປໃນເນາະ. ກົດນະ ກົດ ຮະ ກົດ ໜຶ່ງ ສອງ ໜຶ່ງ ແລ້ວໂທອອກນີ້. ຮຽບຮ້ອຍເນາະ. ນະ ມີແຕ່ເອົາໃສ່ຖົງລວມກັບອັນນັ້ນແຫຼະ ໃຫ້ອ້າຍ. ຮຽບຮ້ອຍແລ້ວບໍ່ ເຄື່ອງໃຊ້ ອ້າຍຂໍເບິ່ງແດ່. ໂອ້ ສີຂຽວ ຂຽວອ່ອນເນາະ ງາມໆ ພີ່ນ້ອງເອີຍ. ຊຳຊຸງ A06. ເນາະ ມີຫຼາຍລຸ້ນຫຼາຍຍີ່ຫໍ້ ຕາມງົບຕາມເງິນໃນກະເປົາ. ລຳໂພງເນາະ ມີຮອດໄອໂຟງໄອແພັດ ໂອ້ ມີຮອດຈໍລົດກໍມີນີ້ ທຸກລຸ້ນເລີຍ. ເຕີມບັດໄວ້ນະ. ໃສ ໄດ້ແລ້ວບໍ່ລະ? ຍັງກຳລັງຕິດຕັ້ງຢູ່. ອໍ ຕິດຕັ້ງຢູ່ເນາະ. ສາມມື້ລະ. ເຂົ້າໄປລະ. ກຳລັງຕິດຕັ້ງຢູ່. ມາເບິ່ງຈັກໜ້ອຍກ່ອນຊະ. ເອົາ ເປັນຈັ່ງໃດເຮົາເນາະ? ຮຽບຮ້ອຍແລ້ວເດີອ້າຍເດີ. ໄປຊະເນາະ ຕາມນັ້ນແຫຼະພີ່ນ້ອງເອີຍ. ເອົາໃສ່ກ່ອງເນາະ ເອົາໃສ່ລວມເບິດຫັ້ນແຫຼະ. ອັນນີ້ໃສ່ຊິມໃຫ້ໃໝ່ແລ້ວໂຕນີ້ເນາະ. ແມ່ນ. ອັນນີ້ລຳໂພງເນາະ. ໂອ້ຍ ມັນຊິດັງຢູ່ບໍ່ນີ້? ມີແຕ່ຊື້ແອ່ງນະມາຕັ້ງໄວ້ນະ ເອົາກະພຸຍໃສ່ ມັນຈັ່ງດັງ ກວບນຳ. ເອົາໃສ່ໃນຖົງນີ້ແຫຼະ. ຮຽບຮ້ອຍເນາະ. ມັດໃຫ້ອ່ານໄດ້ ຍັງມີ. ໂອ້ຍ ນີ້ເດ້ເນາະ. ເອົາ ຂອບໃຈເດີນ້ອງເດີ. ໃຈຄືກັນ. ໄປ ບາດນີ້ພີ່ນ້ອງ ໄລ່ແລ້ວ ຫາກິນເຂົ້າກ່ອນເນາະ ເພາະວ່າຫິວເຂົ້າແຮງ. ອັນນີ້ໜຸ່ມໂສດເລີຍພີ່ນ້ອງເດີເນາະ ກະມີຄົນດຽວແຫຼະພີ່ນ້ອງເນາະ. ຄັນຊິເອີ່ຍຊື່ກະພີ່ນ້ອງ FC ເຮົາໜ້າຈະຮູ້ແລ້ວລະພີ່ນ້ອງເນາະ. ຄົນດຽວພີ່ນ້ອງເນາະ ໜຸ່ມໂສດ ຊຳຊຸງ A06 ລາຄາ 2 ລ້ານກີບເນາະ. ມື້ນີ້ຢ້ານບໍ່ທ່ວງບໍ່ທັນແລ້ວພີ່ນ້ອງ ເອົາເປັນມື້ໜ້າມື້ໃນເນາະ ກ່ອນຊິໄປມອບໃຫ້ນ້ອງເພິ່ນ ເພາະວ່າມື້ນີ້ກໍ 4 ໂມງປາຍແລ້ວ ມັນຄ່ຳແລ້ວເນາະ. ດຽວບໍ່ຊຽງກໍຊິໄປກິນເຂົ້າແດ່ ແລ້ວກໍຊິເຂົ້າໄປບ້ານອາດອນແດ່ພີ່ນ້ອງເນາະ. ໄປ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ລຸ້ນເບິ່ງຄລິບຕໍ່ໄປເນາະ ອັນເວລາມອບໂທລະສັບໃຫ້ທາງນ້ອງເພິ່ນ ວ່າຊິດີອົກດີໃຈສ່ຳໃດເນາະພີ່ນ້ອງເນາະ.